ເກີດເຫດເສົ້າສະຫຼົດໃຈ ໄຟໄໝ້ເຮືອນບ້ານປະຊາຊົນ ເສຍຊີວິດສອງລາຍ ສອງເອື້ອຍນ້ອງ ຢູ່ທີ່ເຮືອນຫຼັງດຽວກັນ ໜີອອກບໍ່ທັນ. ປະຊາຊົນພາກັນຊ່ວຍດັບໄຟແລ້ວ ແຕ່ວ່າຊ່ວຍເຫຼືອນ້ອງໆທັງສອງຄົນອອກມາບໍ່ໄດ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍ ເຈ ເບົາລາວ ໃນຊ່ອງຄວາມເຊື່ອ ທ່ານຜູ້ຊົມ. ຄັ້ງນີ້ຖືວ່າເປັນການສູນເສຍຄັ້ງທີສາມ ໃນເຫດການໄຟໄໝ້ເກີດຂຶ້ນມາເປັນພັນໆເຫດການຢູ່ໃນປະເທດລາວຂອງພວກເຮົາເນາະ. ເຫດການນີ້ເກີດຢູ່ທາງແຂວງຫຼວງພະບາງ ທ່ານຜູ້ຊົມເນາະ, ກ່ຽວໄປວຽນມາຢູ່ນີ້ແຫຼະເນາະ. ສຸດແລ້ວນີ້ເສຍຊີວິດໃໝ່ໆໝາດໆ ກໍຄືເຮືອນຂອງເຈົ້າຂອງຮ້ານຄວາມສວຍຄວາມງາມແບຣນດັງເນາະ. ແລ້ວເຫດການໜຶ່ງກໍຢູ່ທາງອຸດົມໄຊ ຈົນເກີດເຫດລະເບີດສະໜັ່ນຫວັ່ນໄຫວ. ແຕ່ວ່າຄັ້ງນີ້ເປັນເລື່ອງເສົ້າສະຫຼົດໃຈ, ສອງເອື້ອຍນ້ອງອາຍຸພຽງແຕ່ທໍ່ໃດໜຶ່ງ ພາກັນນອນຢູ່ເຮືອນຢູ່ຊານ ເກີດໄຟໄໝ້ມື້ວານນີ້ເນາະ ວັນທີ 8 ຕອນເຊົ້າ ຕອນເວລາ 3 ໂມງ ທຸກຄົນກຳລັງນອນຫຼັບນອນໄຫຼຢູ່. ແຕ່ວ່າເປັນຫຍັງມັນຈຶ່ງເກີດແບບນີ້ຂຶ້ນມາ? ບັນຫາທີ່ຕາມມາ, ຄຳຖາມທີ່ຕາມມາ ມີມາກມາຍ, ມີເຕັມຫົວ, ແຕ່ພວກເຮົາບໍ່ສາມາດຊອກຫາຄຳຕອບໄດ້ວ່າມັນເກີດອີ່ຫຍັງຂຶ້ນກັບປະເທດເຮົາ, ວ່າມັນເປັນຍ້ອນຫຍັງ? ບາງຄົນມຸ່ງເປົ້າໄປ ຕ້ອງເປັນເພາະສາຍຟືນສາຍໄຟ, ຕ້ອງເປັນເພາະເສົາໄຟຟ້າ ຫຼືບໍ່? ອັນນີ້ຄືຄຳຖາມ. ໄໝ້ທຸກຄັ້ງຕັ້ງແຕ່ນ້ອຍຮອດໃຫຍ່ວ່າໄຟຟ້າລັດວົງຈອນ, ແຕ່ໜ່ວຍງານກ່ຽວກັບໄຟຟ້າບໍ່ເຄີຍອອກມາກະເຕື້ອງ, ບໍ່ເຄີຍອອກມາເໜັງຕີງ, ບໍ່ເຄີຍອອກມາສະແດງຄວາມຮັບຜິດຊອບ, ບອກວ່າໄຟຟ້າລັດວົງຈອນກໍຄືໄຟຟ້າລັດວົງຈອນ ແລະ ກໍບໍ່ມີຄົນສະແດງຄວາມຮັບຜິດຊອບ. ຖ້າເປັນຕ່າງປະເທດ ໄຟຟ້າລັດວົງຈອນ ມັນລັດຈາກໃສ ຈຸດໃດ? ແຕ່ເອົາລະ ເລື່ອງການສືບສວນສອບສວນ ການເກັບຫຼັກຖານຂອງບ້ານເຮົາອາດຈະບໍ່ເກັ່ງຄືຕ່າງປະເທດ, ສ່ວນໃຫຍ່ກໍຈະມຸ່ງເປົ້າໄປໃສ່ໃນເຮືອນຂອງໄຟໄໝ້ອີກ, ຈຸດກຳເນີດມາຈາກກົງເຕີໄຟ, ມາຈາກປັກໄຟ, ແຕ່ບໍ່ສືບສວນສອບສວນ ມັນອາດຈະມາຈາກເສົາໄຟຟ້າທາງດ້ານນອກກໍເປັນໄດ້. ທ່ານຜູ້ຊົມ, ອັນນີ້ຄືຄຳຖາມ ແລະ ຄັ້ງນີ້ນີ້ເກີດຂຶ້ນເນາະ ຕອນປະມານ 3 ໂມງເຊົ້າຂອງວັນທີ 8 ມີນາ ປີ 2025 ຢູ່ທີ່ບ້ານຕາດທອງ ເມືອງໂພນໄຊ ແຂວງຫຼວງພະບາງ. ມີຜູ້ເສຍຊີວິດສອງຄົນ ເປັນເພດຍິງຜູ້ໜຶ່ງອາຍຸ 12 ປີ, ອີກຜູ້ໜຶ່ງ 14 ປີເນາະ ເປັນນັກຮຽນ ຫາກໍເປັນນັກຮຽນຢູ່. ຂໍ້ມູນເບື້ອງຕົ້ນສາເຫດຂອງໄຟໄໝ້ ແມ່ນດັງໄຟ ໂອ້ ດັງໄຟຢູ່ເທິງເຮືອນ ແລະ ໄຟລຸກໄໝ້ລາມໃສ່ກາບສາລີ ແລະ ເຄື່ອງນຸ່ງ. ຂະນະໄຟໄໝ້ ຜູ້ເປັນແມ່ລ້ຽງ ໂອ້ ຜູ້ເປັນແມ່ລ້ຽງແມ່ນບໍ່ໄດ້ຢູ່ເຮືອນ ເພາະໄປອົບອຸ່ນເຮືອນດີ. ສະຫຼຸບລະຜູ້ເປັນພໍ່ເປັນແມ່ບໍ່ໄດ້ຢູ່ເຮືອນເນາະ ໄປອົບອຸ່ນເຮືອນດີ. ພີ່ນ້ອງເອີຍເນາະ ທ່ານຜູ້ຊົມ ໄປເບິ່ງຄລິບ ຄລິບນີ້ສາກ່ອນເນາະ ໄຟໄໝ້ຢ່າງຮຸນແຮງໝົດທັງຫຼັງມອດໄວ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ.ເຫັນແລ້ວຫຼືຍັງທຸກຄົນ ວ່າມັນເປັນຕາຢ້ານກົວຈັ່ງໃດ? ບອກແລ້ວວ່າຢ່າສູ່ຫຼິ້ນກັບຟືນກັບໄຟ. ໃຜກະເອົາເລື່ອງໄຟໄໝ້ນີ້ໄປເຊື່ອມໂຍງ ເປັນເພາະເຮົາສາບແຊ່ງປະເທດໄທ, ເປັນເພາະຄົນລາວບາງຄົນ, ມີຄົນລາວຄົນໜຶ່ງເອົາເງິນບາດໄທມາເຜົາ. ມັນແມ່ນຄວາມຈິງບໍ່? ເຜົາໃບ 20 ບາດຂອງໄທ ແລະ ຕັ້ງແຕ່ຈຸດມື້ນັ້ນມາ, ຕັ້ງແຕ່ວັນນັ້ນມາ, ບ້ານເຮົາເກີດໄຟໄໝ້ຕະຫຼອດ. ບາງຄົນຈຶ່ງ ກັບຄິດຍ້ອນໄປວ່າເປັນເພາະເລື່ອງນີ້ຫຼືບໍ່ ເຮົາໄປເຜົາເຮືອນເຂົາ ເຫດການໄຟໄໝ້ຈຶ່ງເກີດມາໄໝ້ມາເຜົາເຮືອນຊານບ້ານຊ່ອງ ເຜົາບ້ານເຮົາ. ຖ້າຍ້ອນຫຼັງໄປສະໄໝແຕ່ກີ້ ສະໄໝບູຮານ ທາງສະຫຍາມເຄີຍມາເຜົາວຽງຈັນເປັນສອງສາມຄັ້ງ ໄໝ້ເປັນໜ້າກອງ ເຮັດໃຫ້ວຽງຈັນເປັນບ້ານປ່າເມືອງຮ້າງ. ແຕ່ມາຍຸກທຸກມື້ນີ້ ຍຸກສະໄໝທີ່ມັນປ່ຽນໄປແລ້ວເນາະ ບໍ່ມີເສິກ ບໍ່ມີສົງຄາມ ແຕ່ກັບກາຍເກີດໄຟໄໝ້. ຖ້າເອົາມາສົມທຽບໃສ່ແລ້ວ ຖ້າເອົາມາໂຮມໆກັນ ໄຟໄໝ້ຢູ່ປະເທດລາວ ໝົດປະເທດລາວມາໂຮມໆກັນ ແລ້ວກໍຈະໃຫຍ່ສ່ຳວຽງຈັນ ທ່ານຜູ້ຊົມ. ມັນຈຶ່ງເຮັດໃຫ້ຜູ້ເຖົ້າຜູ້ແກ່ ຜູ້ທີ່ຮູ້ຈັກປະຫວັດສາດ ເອົາໄປເຊື່ອມໂຍງກັບເລື່ອງນັ້ນເລື່ອງນີ້ ວ່າບ້ານເຮົາເກີດອາຖັນຫຍັງຂຶ້ນ ບ້ານເຮົາເກີດການສາບແຊ່ງອີ່ຫຍັງຂຶ້ນ ມັນຈຶ່ງເກີດແບບນີ້ ຫຼືວ່າບ້ານເຮົາ ເຂົາເອີ້ນວ່າເຖິງຄາວລະບໍ່? ບາງຄົນກໍຄິດແນວນັ້ນ. ແຕ່ວ່າເອົາລະ ບາງຄົນເນາະ ນັກວິທະຍາສາດ ພວກເຊື່ອ ພວກສະໄໝໃໝ່ກໍຊິວ່າມັນໄໝ້ ມັນບໍ່ໄດ້ໄໝ້ແຕ່ບ້ານເຮົາ. ປະເທດໄທກໍມີໄຟໄໝ້ ປະເທດອື່ນກໍມີໄຟໄໝ້ຖົມເທໄປ ເປັນຫຍັງຄືບໍ່ຄິດແນວນັ້ນ? ແມ່ນ ໄຟໄໝ້ຫຼາຍ ປະເທດອ້ອມຂ້າງຫຼາຍ ແຕ່ພວກເຈົ້າລອງເອົາມາປຽບທຽບກັນ ມື້ໜຶ່ງໆນີ້ບ້ານເຮົາເກີດໄຟໄໝ້ຈັກແຫ່ງ ຈັກຄັ້ງ ຈັກບ່ອນ ແລ້ວໄປສົມທຽບກັບບ້ານເຂົາ ມັນໂຕນກັນເປັນຫຼາຍເທົ່າ ເປັນສອງສາມເທົ່າ. ບ້ານເຂົາເອົາແຫຼະ ບ້ານເຂົາດິນແດນກວ້າງໃຫຍ່ໄພສານກວ່າບ້ານເຮົາເປັນສອງເທົ່າສາມເທົ່າ ແຕ່ມື້ໜຶ່ງເຂົາເກີດໄຟໄໝ້ບ່ອນໜຶ່ງສອງບ່ອນ ແຕ່ບ້ານເຮົາເດ ມື້ໜຶ່ງເກີດໄຟໄໝ້ຈັກບ່ອນຈັກຈຸດ ໂດຍສະເພາະຄືຢູ່ນະຄອນຫຼວງວຽງຈັນ ໄຟໄໝ້ເປັນສິບສິບຈຸດ ອາດຈະມີເຮືອນສອງຈຸດ ເສົາໄຟຟ້າເປັນສີ່ຫ້າຈຸດ ປ່າດົງພົງໄພເປັນສອງສາມຈຸດ ແລ້ວມັນເອົາມາສົມທຽບກັນບໍ່ໄດ້. ບ້ານເຂົາເຜົາ ຖືກໄຟໄໝ້ແຕ່ບ່ອນສອງບ່ອນ ບ້ານເຮົາເປັນສິບສິບບ່ອນ ແລ້ວຈະບໍ່ໃຫ້ປະຊາຊົນຕາດຳໆຄິດໄດ້ຈັ່ງໃດ? ຈົນເຮັດໃຫ້ປະເທດອ້ອມຂ້າງ ແລະ ປະຊາຊົນລາວບາງຄົນບາງກຸ່ມທີ່ບໍ່ເຂົ້າໃຈ ກໍບອກວ່າບ້ານເຮົາບໍ່ມີລົດດັບເພີງຫວາ? ບໍ່ມີຄັນໜຶ່ງເລີຍຫວາບ້ານເຮົາ? ຄວາມຈິງບ້ານເຮົາມີ ແຕ່ລະແຂວງມີລົດດັບເພີງນີ້ກະປະມານຫ້າຫົກຄັນ ບາງເທື່ອກໍເປັນສິບສິບຄັນ ທ່ານຜູ້ຊົມ ເປັນສິບສິບຄັນ. ແຕ່ຢ່າລືມວ່າແຕ່ລະແຂວງນີ້ນະ ສິບສິບຄັນ ແລ້ວແຂວງໜຶ່ງມີເປັນສິບສິບເມືອງ. ສ່ວນໃຫຍ່ລົດດັບເພີງມັນຈະມາກະຈຸກຢູ່ແຕ່ໃນໂຕແຂວງ ໂຕຈັງຫວັດ. ແລ້ວຖ້າມັນເກີດຢູ່ອຳເພີນ້ອຍເມືອງນ້ອຍເດ ຫ່າງຈາກໂຕຈັງຫວັດ ຫ່າງຈາກແຂວງໄປເປັນ 40-50 ກິໂລ. ເພາະສະນັ້ນແລ້ວການສື່ສານ ການທີ່ລົດດັບເພີງຄັນໜຶ່ງຈະໄປເຖິງ ມັນຈຶ່ງເປັນການຍາກທີ່ຈະໄປດັບຊ່ວຍ. ເພາະສະນັ້ນເຮົາຈຶ່ງເຫັນຄລິບອອກມາຈົນຄຸ້ນຕາແລ້ວວ່າ ເວລາເກີດໄຟໄໝ້ຢູ່ຊົນນະບົດ ຈະບໍ່ມີລົດດັບເພີງ ບໍ່ເຫັນໜ່ວຍດັບເພີງເປັນອັນຂາດ. ຈະເຫັນແຕ່ໜ່ວຍກ້າຕາຍຂອງປະຊາຊົນຊ່ວຍເຫຼືອກັນ ຫິ້ວຄຸນ້ຳ ຫິ້ວຖັງນ້ຳ ໄປມອດຟືນມອດໄຟ ກໍພຽງເທົ່ານັ້ນແຫຼະ ເຮົາເຫັນເນາະ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍເອົາເປັນເລື່ອງລາວ ເປັນອຸທາຫອນ ສະຕິລະວັງໂຕເລື່ອງການໃຊ້ຟືນໃຊ້ໄຟມາຝາກມາຕ້ອນກັນສ່ຳນີ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສາມາດສົ່ງມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.